ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ຫຼາຍພາກສ່ວນກໍໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ. ເຊິ່ງໃນວັນທີ 1 ມີນາ 2025 ສູນກາງສະຫະພັນແມ່ຍິງລາວ ຮ່ວມກັບຄູ່ຮ່ວມພັດທະນາ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ວັນທີ 8 ມີນາ 1910 ຫາວັນທີ 8 ມີນາ 2025 ພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງ ເພື່ອແມ່ຍິງ ແລະ ເດັກຍິງທຸກຄົນ ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີການນຳພັກລັດ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ທ່ານເອກອັກຄະລັດຖະທູດປະຈຳ ສປປ ລາວ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ບັນດາສະຫະພັນແມ່ຍິງກະຊວງ, ອົງການ, ນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດແມ່ຍິງ, ອົງການຈັດຕັ້ງສາກົນ, ພະນັກງານລັດຖະກອນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການຈັດງານໃນຄັ້ງນີ້ແມ່ນໜຶ່ງໃນຫຼາຍໆກິດຈະກຳທີ່ສູນກາງສະຫະພັນແມ່ຍິງລາວ ຮ່ວມກັບຄູ່ຮ່ວມພັດທະນາຈັດຂຶ້ນ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 115 ປີ, ເຊິ່ງວັນດັ່ງກ່າວແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນເປັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງວັນຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ. ແມ່ຍິງລຸກຂຶ້ນເດີນຂະບວນເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດກີແຮງງານເດັກ, ທວງໃຫ້ແມ່ຍິງມີສິດອອກສຽງເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ ພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ. ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນຕ້ອງໄດ້ຮັບເງິນເດືອນເທົ່າກັນ. ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ນັບແຕ່ນັ້ນມາ, ວັນທີ 8 ມີນາຈຶ່ງເປັນວັນແມ່ຍິງສາກົນ. ໃນແຕ່ລະປີ, ແມ່ຍິງໃນທົ່ວໂລກແມ່ນໃຫ້ມີຄວາມສຳຄັນໃນການສະເຫຼີມສະຫຼອງວັນດັ່ງກ່າວ, ພ້ອມທັງມີຄຳຂວັນປະຈຳປີ ເພື່ອເປັນການປຸກລະດົມຂະບວນການຂອງແມ່ຍິງໃນທົ່ວໂລກ ເຂົ້າຮ່ວມຂະບວນການພັດທະນາ ແລະ ປົກປ້ອງສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຂອງປະເທດຕົນ, ກໍຄືແມ່ຍິງໃນທຸກມຸມໂລກ. ທ່ານຜູ້ຊົມ, ໂອກາດນີ້ທາງລາຍການກໍໄດ້ສຳພາດມວນຊົນທີ່ມາເຂົ້າຮ່ວມຂະບວນຍ່າງເພື່ອສຸຂະພາບ. ເຊີນທ່ານຮັບຊົມໄດ້. ຮູ້ສຶກດີໃຈເນາະ ມື້ນີ້ ແລ້ວກໍພາກພູມໃຈເປັນຢ່າງຍິ່ງທີ່ໄດ້ມາເຂົ້າຮ່ວມກິດຈະກຳໃນການສະເຫຼີມສະຫຼອງວັນທີ 8 ມີນາ ຫຼືວ່າວັນແມ່ຍິງສາກົນຄົບຮອບ 115 ປີ, ເຊິ່ງວ່າປີນີ້ກະເຫັນໄດ້ວ່າເປັນປີໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ເພາະວ່າມັນຕິດພັນກັບສາມວັນປະຫວັດສາດຂອງຊາດ ຂອງພັກ ຂອງ ສປປ ລາວ ຂອງພວກເຮົາ. ແລ້ວກະມື້ນີ້ເອງເນາະ ກະຖືວ່າໄດ້ມີໂອກາດເນາະ ທີ່ທາງສູນກາງສະຫະພັນແມ່ຍິງລາວ ເພິ່ນກໍໄດ້ຈັດກິດຈະກຳດີໆເນາະ ກໍເປັນກິດຈະກຳທີ່ມີການຍ່າງເພື່ອສຸຂະພາບ ແລ້ວກະມີການ ເອີ້ນວ່າຮັກສາສຸຂະພາບໃຫ້ກັບເອື້ອຍນ້ອງແມ່ຍິງເນາະ ລະຢູ່ໃນກິດຈະກຳໃນມື້ນີ້ ພວກເຮົາກໍໄດ້ປະກອບສ່ວນເນາະ ໄດ້ມາເຂົ້າຮ່ວມເນາະ ໂດຍສະເພາະກໍແມ່ນສະຫະພັນແມ່ຍິງນະຄອນຫຼວງວຽງຈັນ ພວກເຮົາໄດ້ ເອີ້ນວ່າໄດ້ເຊື້ອເຊີນເອົາສະຫະພັນແມ່ຍິງຢູ່ຕາມພະແນກການ ອົງການລັດທຽບເທົ່າ ແລ້ວກໍບັນດາເມືອງ ບ້ານເນາະ ຈະເຂົ້າຮ່ວມຈຳນວນ 500 ຄົນ. ຂ້າພະເຈົ້າຄິດວ່າງານໃນມື້ນີ້ນີ້ ມັນເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາກະຕືລືລົ້ນເນາະ ໃນການລະລຶກເຖິງວັນສຳຄັນ ກໍຄືວັນແມ່ຍິງສາກົນ ວ່າມັນໝາຍຄວາມວ່າແນວໃດ. ໂດຍສະເພາະຫົວຂໍ້ໃນປີນີ້ກໍແມ່ນເວົ້າເຖິງສິດທິຂອງແມ່ຍິງ, ສິດທິຄວາມເທົ່າທຽມກັນເນາະ, ສິດທິຄວາມສະເໝີພາບ ແລະ ກໍສ້າງຄວາມເຂັ້ມແຂງໃຫ້ກັບແມ່ຍິງ ກໍຄືເດັກນ້ອຍເນາະ, ເຮັດແນວໃດທີ່ເຂົາເຈົ້າຈະມີສິດທິ ຫຼືວ່າໄດ້ຮັບຄວາມສະເໝີພາບ ບໍ່ວ່າຈະເປັນອັນດ້ານໃດກໍຕາມເນາະ, ເອີ້ນວ່າມີຄວາມສະເໝີພາບຮອບດ້ານຂອງທາງດ້ານແມ່ຍິງ ກໍຄືເດັກຍິງ ຫຼືວ່າເດັກຊາຍ ຫຼືວ່າທ່ານຊາຍເນາະ, ເອີ້ນວ່າຄວາມສະເໝີພາບໃນທີ່ນີ້ກໍແມ່ນຄວາມເທົ່າທຽມກັນເນາະ ລະຫວ່າງຍິງຊາຍ ລະຫວ່າງເດັກ ລະຫວ່າງຜູ້ໃຫຍ່ເນາະ. ຂ້າພະເຈົ້າກໍຄິດວ່າກິດຈະກຳໃນມື້ນີ້ກໍຈະເປັນກິດຈະກຳໜຶ່ງທີ່ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາໃນທົ່ວນະຄອນຫຼວງວຽງຈັນ ກໍຄືບັນດາກະຊວງອົງການ ໄດ້ມາພົບພໍ້ກັນ. ສະເພາະສະຫະພັນແມ່ຍິງນະຄອນຫຼວງວຽງຈັນຂອງພວກເຮົາເນາະ ກະເພື່ອຕ້ອນຮັບວັນແມ່ຍິງສາກົນນີ້ເນາະ ກະໄດ້ມີຫຼາຍກິດຈະກຳເນາະ ເປັນຕົ້ນກະແມ່ນພວກເຮົາໄດ້ຈັດກິດຈະກຳອະນາໄມລວມຕາມເສັ້ນທາງທີ່ສຳຄັນເນາະ ແລ້ວກະພວກເຮົາກະແມ່ນໄດ້ແຈ້ງໃຫ້ທຸກພາກສ່ວນຂອງທີ່ຂຶ້ນກັບນະຄອນຫຼວງເນາະ ໃນການອະນາໄມລວມນີ້ ແລ້ວກະພວກເຮົາຈະມີກິດຈະກຳບໍລິຈາກເລືອດ ແລ້ວຈະມີກິດຈະກຳສົ່ງເສີມການຜະລິດ ເປັນການຜະລິດເນາະ ໂດຍສົ່ງເສີມໃຫ້ມີສະຖານທີ່ຂາຍ. ພວກເຮົາຈະຈັດງານຕະຫຼາດນັດເນາະ ທີ່ວ່າຂາຍຜະລິດຕະພັນລາວ ຕິດພັນກັບການອະນຸລັກຮັກສາການນຸ່ງຖືແບບລາວ ໆ. ມື້ນີ້ ອັນນັ້ນ ພວກເຮົາມາຊຸມນຸມກັນມື້ນີ້ເພື່ອຍ່າງເພື່ອສຸຂະພາບເນາະ. ພໍດີວັນແມ່ຍິງສາກົນວັນທີ 8 ເດືອນ 3 ໃກ້ຈະມາເຖິງໃນມໍ່ໆນີ້ ຄົບຮອບ 115 ປີເນາະ. ພວກຂ້າພະເຈົ້າໃນນາມສະມາຄົມນັກທຸລະກິດແມ່ຍິງ ກໍໄດ້ມີສ່ວນຮ່ວມນຳເພິ່ນ ເພື່ອຍ່າງໃນມື້ນີ້ ສະເຫຼີມສະຫຼອງວັນທີ 8 ເດືອນ 3 ນີ້ເນາະ. ເຮົາເອງເນາະ ກໍຂໍເຊີນຊວນແມ່ຍິງພວກເຮົາທຸກຄົນທີ່ວ່າເປັນລຸ້ນໃໝ່ ຂໍໃຫ້ເອື້ອຍນ້ອງແມ່ຍິງພວກເຮົາລຸ້ນໃໝ່ນີ້ນະ ໃຫ້ເຂົ້າໃຈວ່າເຮົາເຮັດວຽກແມ່ຍິງເພື່ອຫຍັງ, ເພື່ອພັດທະນາແມ່ຍິງຂອງພວກເຮົາຫັ້ນນະ ໃຫ້ມີຄວາມກ້າວໜ້າເນາະ, ໃຫ້ຮູ້ຈັກວັດທະນະທຳຂອງແມ່ຍິງລາວເຮົາ. ພ້ອມດຽວກັນນັ້ນ ໃຫ້ເຂົາເຈົ້າຮຽນຮູ້ເນາະວ່າແມ່ຍິງນີ້ເຮັດຫຍັງແດ່ເນາະ ເພື່ອເຮັດໃຫ້ສັງຄົມຫັ້ນຮັບຮູ້ແມ່ຍິງຂອງພວກເຮົາ. ພິເສດເນາະ ແມ່ຍິງຂອງພວກເຮົານະ ໃຫ້ຮູ້ວຽກຂອງແມ່ຍິງ ເປັນແມ່ທີ່ດີເນາະ ເປັນຄົນດີຂອງພົນລະເມືອງລາວເນາະ ແລະ ເຮັດໃຫ້ໄດ້ ໃຫ້ແມ່ຍິງຂອງພວກເຮົານີ້ພັດທະນາເນາະ ປະເທດຊາດຂອງພວກເຮົາໃຫ້ຈະເລີນກ້າວໜ້າເນາະ. ສຳຄັນລະແມ່ນວ່າແມ່ຍິງພວກເຮົາຕ້ອງສູ້ຊົນເນາະ ເຮັດຈັ່ງໃດຄຽງບ່າຄຽງໄຫຼ່ກັບເພດຊາຍ ແລະ ໃຫ້ນັບມື້ນັບດີຂຶ້ນກວ່າເກົ່າເນາະ. ໃຈ ມື້ນີ້ກໍດີໃຈທີ່ໄດ້ມາຮ່ວມຂະບວນຍ່າງວັນແມ່ຍິງສາກົນເນາະ. ກໍດີໃຈວ່າມື້ນີ້ມາກັບແປກຕາວ່າເອື້ອຍນ້ອງແມ່ຍິງເຂົ້າຮ່ວມຢ່າງຫຼວງຫຼາຍເນາະ. ໂອ້ ກໍເປັນຂະບວນການອັນໜຶ່ງທີ່ສ້າງບັນຍາກາດໃຫ້ແກ່ແມ່ຍິງເຮົາເນາະ ໃນການປຸ້ມລຸມສາມັກຄີເນາະ ຮັກແພງກັນ ໝາຍຄວາມວ່າສາມາດຮັກສາຈິດໃຈວັນແມ່ຍິງສາກົນໄວ້ໃຫ້ຍັ່ງຍືນນານເນາະ. ພ້ອມດຽວກັນນີ້, ໃນວັນທີ 27 ກຸມພາ 2025 ສະຫະພັນແມ່ຍິງກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ກໍໄດ້ຈັດສະຫຼຸບການເຄື່ອນໄຫວວຽກງານປະຈຳປີ 2024 ພ້ອມທັງວາງທິດທາງແຜນການປີ 2025 ແລະ ສະຫຼອງວັນແມ່ຍິງສາກົນຄົບຮອບ 115 ປີເຊັ່ນກັນ. ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງຄະນະພົວພັນຕ່າງປະເທດສູນກາງພັກຄັ້ງທີ 2 ໄດ້ຈັດຂຶ້ນໃນວັນທີ 25 ກຸມພາ 2025 ພາຍໃຕ້ການເປັນປະທານຂອງສະຫາຍນາງ ສິລິພອນ ຄູຫາເທບ ປະທານສະຫະພັນແມ່ຍິງຄະນະພົວພັນຕ່າງປະເທດສູນກາງພັກຊຸດທີ 1 ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ບຸນເຫຼືອ ພັນດານຸວົງ ຮັກສາການເລຂາຄະນະພັກ, ຮັກສາການຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ສະຫາຍນາງ ສິລິກິດ ປຸບຜາ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າຈາກອົງການຈັດຕັ້ງມະຫາຊົນ, ຄະນະສະຫະພັນແມ່ຍິງ, ຄະນະພົວພັນຕ່າງປະເທດສູນກາງພັກ, ຄະນະພັກ, ຄະນະໜ່ວຍພັກ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ແຜນພັດທະນາ 5 ປີຕໍ່ໜ້າ. ເຊິ່ງໄລຍະຜ່ານມາ, ຄະນະບໍລິຫານງານສະຫະພັນແມ່ຍິງ, ຄະນະພົວພັນຕ່າງປະເທດສູນກາງພັກ ໄດ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ສາມາດປະຕິບັດ ແລະ ໄດ້ຮັບຜົນສຳເລັດຂອງວຽກງານໃນແຕ່ລະດ້ານ, ເຊິ່ງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດຂອງສະມາຊິກ ແລະ ພະນັກງານເພດຍິງໃນຂະແໜງການ ໃຫ້ມີນ້ຳໃຈຮັກຊາດ, ມີຄຸນສົມບັດສິນທຳປະຕິວັດ, ຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ ແລະ ປະຕິບັດວຽກງານຢ່າງມີຄວາມຮັບຜິດຊອບສູງ. ສຳລັບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ໄດ້ຈັດຕັ້ງເຜີຍແຜ່, ເຊື່ອມຊຶມຄຳຂວັນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ໃຫ້ສະມາຊິກສະຫະພັນແມ່ຍິງເປີດບັ້ນແຂ່ງຂັນ ພ້ອມຕີລາຄາສະຫຼຸບສັງລວມການຈັດຕັ້ງປະຕິບັດຂໍ້ແຂ່ງຂັນໃນໄລຍະປີ 2021 ຫາ 2024 ສາມາດຈັດປະເພດບຸກຄົນສາມດີປະເພດ 1 ຈຳນວນ 176 ສະຫາຍ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ຈຳນວນຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກ ເລືອກເອົາສະຫາຍນາງ ສຸກດາວັນ ແກ້ວວິໄລວັນ ເປັນປະທານ, ສະຫາຍນາງ ພັນທະລະພອນ ດຳລົງບຸນ ເປັນຮອງປະທານທັງເປັນປະທານກວດກາ, ສະຫາຍນາງ ພູສີ ວົງຄຳແພງ ເປັນຮອງປະທານ, ສະຫາຍນາງ ວັນຄຳ ວິຊາວັນ ເປັນກຳມະການ ທັງເປັນຮອງປະທານກວດກາ, ສະຫາຍນາງ ສົມປາດຖະໜາ ວົງປະຊາ ເປັນກຳມະການ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ບຸນເຫຼືອ ພັນດານຸວົງ ແລະ ສະຫາຍນາງ ສິລິກິດ ບຸບຜາ, ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນ, ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ນັບມື້ນັບເຂັ້ມແຂງ, ເສີມຂະຫຍາຍມູນເຊື້ອຄວາມສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ, ຮ່ຳຮຽນເອົາບົດຮຽນທີ່ດີຂອງພະນັກງານຮຸ່ນກ່ອນ, ຫຼີກເວັ້ນການຈຳກັດຮັດແຄບ, ເອົາລັດເອົາປຽບກັນ, ສະໜັບສະໜູນ, ສົ່ງເສີມ, ຍ້ອງຍໍພະນັກງານລັດຖະກອນ ຜູ້ທີ່ມີຄວາມຮູ້ຄວາມສາມາດ, ມີຜົນງານດີເດັ່ນ. ພ້ອມດຽວກັນນີ້ ກໍຕ້ອງຈິງໃຈຊ່ວຍເຫຼືອກໍ່ສ້າງຜູ້ທີ່ຍັງມີຂໍ້ຂາດຕົກບົກຜ່ອງ, ສ້າງຄວາມເຂັ້ມແຂງໃຫ້ພະນັກງານລັດຖະກອນເພດຍິງ, ແນໃສ່ຍົກສູງຄວາມຮູ້ຄວາມສາມາດໃຫ້ແມ່ຍິງ, ເພື່ອສ້າງໃຫ້ແມ່ຍິງໄດ້ມີໂອກາດເທົ່າທຽມກັບເພດຊາຍໃນດ້ານວິຊາສະເພາະ, ດ້ານການຄຸ້ມຄອງ, ນຳພາ ແລະ ຕັດສິນບັນຫາໃຫ້ມີຈຳນວນນັບມື້ນັບເພີ່ມຂຶ້ນ. ໂອກາດນີ້ ສູນກາງສະຫະພັນແມ່ຍິງລາວ ໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງ ຄະນະພົວພັນຕ່າງປະເທດສູນກາງພັກຄັ້ງທີ 2 ຈຳນວນ 5 ລ້ານກີບ. ທ່ານຜູ້ຊົມ, ໃນລະຫວ່າງວັນທີ 25 ຫາ 28 ກຸມພາ 2025 ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ຈັດກອງປະຊຸມຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 2026 ຫາ 2030 ແລະ ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030 ທີ່ສູນອົບຮົມແນວລາວສ້າງຊາດ ໂດຍການເປັນປະທານຂອງທ່ານປະລິນຍາເອກ ນາງ ຈັນໂສດາ ພອນທິບ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີຕາງໜ້າຈາກກະຊວງ, ອົງການທີ່ຮັບຜິດຊອບວຽກແຜນການ ແລະ ວຽກຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ພ້ອມດ້ວຍພະນັກງານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ເຂົ້າຮ່ວມຢ່າງພ້ອມພຽງ. ການຈັດກອງປະຊຸມຄັ້ງນີ້ ເພື່ອຕີລາຄາການຈັດຕັ້ງປະຕິບັດໄລຍະ 5 ປີ 2021 ຫາ 2025 ຂອງສາມແຜນດຳເນີນງານແຫ່ງຊາດ ກໍຄືແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍຄັ້ງທີ 4, ແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກຄັ້ງທີ 3 ແລະ ແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກຄັ້ງທີ 2 2021 ຫາ 2025 ເພື່ອຄົ້ນຄວ້າປຶກສາຫາລື ແລະ ປະກອບຄຳຄິດເຫັນໃສ່ຮ່າງແຜນດຳເນີນງານແຫ່ງຊາດກົງໄປກົງມາ ເພື່ອໃຫ້ມີຄວາມເປັນເອກະພາບ, ມີເນື້ອໃນຄົບຖ້ວນສົມບູນ, ແທດເໝາະກັບສະພາບປັດຈຸບັນ, ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວໃນອາທິດທີ່ຜ່ານມາ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ໂອ້ຍ ເລີກວຽກແລ້ວ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ ໂດຍ ຂອບໃຈເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນ. ກັບໄປຊະນ້ອງ ກັບໄປຊະ. ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີປະຫວັດຄວາມເປັນມາຂອງວັນແມ່ຍິງສາກົນ. ເຊີນທ່ານຮັບຊົມໄດ້. Might not always have a happy ending, and every story has a history. ວັນແມ່ຍິງສາກົນ ກຳເນີດເກີດຂຶ້ນໃນທ່າມກາງທີ່ສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ. ມີໂຮງຈັກ, ໂຮງງານອຸດສາຫະກຳເພີ່ມຂຶ້ນ. ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນເພດຍິງ, ຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ໄດ້ຮັບຄ່າຈ້າງແຮງງານດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບອບປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ໃນເວລາຖືພາ, ເວລາອອກລູກ ຫຼື ເວລາເຈັບເປັນບໍ່ໄດ້ຮັບການປິ່ນປົວ. ຕໍ່ໜ້າສະພາບການ ແລະ ຄວາມທຸກທໍລະມານດັ່ງກ່າວ, ກຳມະກອນເພດຍິງຮູ້ສຶກຄຽດແຄ້ນ, ຈຶ່ງໄດ້ສາມັກຄີກັນລຸກຂຶ້ນຕໍ່ສູ້, ທວງໃຫ້ພວກນາຍທຶນເຊິ່ງແມ່ນເຈົ້າຂອງໂຮງຈັກໂຮງງານ ຕ້ອງແກ້ໄຂຊີວິດການເປັນຢູ່ໃຫ້ເຂົາເຈົ້າ. ໃນວັນທີ 8 ມີນາ 1899 ຊາວກຳມະກອນແມ່ຍິງຢູ່ໂຮງງານຕ່ຳແຜ່ນ ແລະ ຕັດຫຍິບ ທີ່ເມືອງນິວຢອກ ສະຫະລັດອາເມລິກາ ໄດ້ຈັດຕັ້ງໂຮມຊຸມນຸມປະທ້ວງ ແລະ ຄັດຄ້ານຕໍ່ການໃຫ້ຄ່າແຮງງານຕ່ຳ ແລະ ສະຖານທີ່ເຮັດວຽກບໍ່ຮັບປະກັນຕໍ່ສຸຂະພາບ. ການປະທ້ວງຄັ້ງນັ້ນຖືກຕຳຫຼວດເຂົ້າສະຫຼາຍ ແລະ ຈັບກຸມຈຳນວນໜຶ່ງ. ໃນວັນທີ 8 ມີນາ 1908 ແມ່ຍິງຈຳນວນ 15,000 ຄົນ ໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ ແລະ ການຮັບສະໝັກເລືອກຕັ້ງ. ການເດີນຂະບວນຄັ້ງນີ້ແມ່ນພາຍໃຕ້ຄຳຂວັນ ເຂົ້າຈີ່ ແລະ ດອກກຸຫຼາບ. ເຂົ້າຈີ່ໝາຍເຖິງເສດຖະກິດດີຂຶ້ນ, ດອກກຸຫຼາບໝາຍເຖິງຄຸນນະພາບຊີວິດດີຂຶ້ນ. ມາເຖິງປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ ແລະ ໃນປີນີ້ເອງ, ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດໄດ້ຈັດຂຶ້ນຢູ່ໂກເປນຮາກ ນະຄອນຫຼວງຂອງປະເທດເດນມາກ. ມີຜູ້ແທນຈາກ 17 ປະເທດເຂົ້າຮ່ວມ. ກອງປະຊຸມດັ່ງກ່າວໄດ້ຮັບຮອງ ແລະ ຕົກລົງເອົາວັນທີ 8 ມີນາຂອງທຸກປີເປັນວັນແມ່ຍິງສາກົນ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງ ເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ແລະ ໃນປີ 1911 ວັນແມ່ຍິງສາກົນໄດ້ຮັບການສະເຫຼີມສະຫຼອງເປັນປີທຳອິດ. ການສະເຫຼີມສະຫຼອງວັນທີ 8 ມີນາໃນແຕ່ລະປີ ແມ່ນສະແດງເຖິງຄວາມນັບຖືຮັກແພງຕໍ່ແມ່ຍິງທີ່ມີຜົນສຳເລັດໃນການປະກອບສ່ວນທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ. ສຳລັບ ສປປ ລາວ, ໃນທຸກໆປີແມ່ນໄດ້ຈັດຫຼາຍກິດຈະກຳ ເພື່ອສະຫຼອງວັນສຳຄັນດັ່ງກ່າວຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນກວ້າງຂວາງໃນທົ່ວປະເທດ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນປະຫວັດຄວາມເປັນມາຂອງວັນແມ່ຍິງສາກົນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ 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 ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ຄຳເວົ້າທຳຮ້າຍຈິດໃຈ ອາລົມບໍ່ດີ ຢ່າມາຕີໂພຍຕີພາຍ ນ້ອງຄົນເດີອ້າຍ ບໍ່ແມ່ນທີ່ປ່ອຍອາລົມ. ໂອ້ ນ້ອງນາງເອີຍ ຂໍໂທດທີ່ອ້າຍຜິດໄປ ລົມພັດທຳຮ້າຍໃຫ້ໃຈຂອງນ້ອງປີປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ສິດທິເດັກ ແລະ ຜູ້ຍິງ ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງອັນສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.